ຕັ້ງແຕ່ວ່າດຳນາແກ້ງວັງແຂ້ແລ້ວ ກັບເຂົ້າມາດຳນາທົ່ງປະມານເຄິ່ງເດືອນພຸ້ນແຫຼະພີ່ນ້ອງ, ກໍບໍ່ໄດ້ອອກໄປຈອບນາແກ້ງວັງແຂ້ເລີຍ ຈັກເປັນແນວໃດເນາະທຸກຄົນ. ມື້ນີ້ບ່າວລຳກໍເລີຍວ່າຊິພາພີ່ພານ້ອງອອກໄປຈອບເບິ່ງນາແກ້ງວັງແຂ້, ນາທີ່ພວກເຮົາດຳກ່ອນໝູ່ກ່ອນຄູ່. ໄປເບິ່ງນຳກັນວ່າເຂົ້າມັນຊິງາມບໍ່ ຫຼືວ່າມັນຊິເປັນຈັ່ງໃດເນາະທຸກຄົນ. ພໍຍ່າງມາຮອດຫ້ວຍເທົ່ານັ້ນແຫຼະພີ່ນ້ອງເອີຍ, ປ້າ ນ້ຳຫ້ວຍບັກຫຼາຍໆໜຶ່ງ ຊິຂ້າມນ້ຳຈັ່ງໃດລະບາດນີ້. ສົງໄສຝົນຊິຕົກແຮງຢູ່ໂຄກມື້ຄືນນີ້ເນາະ, ແຕ່ຈັ່ງໃດກໍຕ້ອງຫາວິທີຂ້າມໃຫ້ມັນໄດ້ແຫຼະ ເພາະວ່າເຮົາຊິອອກນານະ. ແລະແລ້ວເຮົາກໍອອກມາຮອດແລ້ວເດີ ນາແກ້ງວັງແຂ້ທຸກຄົນ, ເຊິ່ງເປັນນາທີ່ບ່າວລຳນອນປະຈຳໃນຊ່ວງດຳນາຫັ້ນແຫຼະ. ພໍອອກມາຮອດແລ້ວກໍເຫັນເຂົ້ານາຂຽວກຸ້ມແບບນີ້ ບ່າວລຳກໍດີໃຈເນາະທຸກຄົນ, ເພາະວ່າມັນເປັນພາບທີ່ຊາວນາຢ່າງພວກເຮົາປະທັບໃຈສຸດໆ ພີ່ນ້ອງ ທີ່ໄດ້ເຫັນເຂົ້ານາງາມຫັ້ນນະ. ຢ່າງໜ້ອຍມັນກໍເຮັດໃຫ້ເຮົາມີຫວັງ ຫຼືວ່າມີພະລັງກຳລັງໃຈຫຼາຍຂຶ້ນ. ຊ່ວງນີ້ເປັນຊ່ວງຝົນຕົກລິນພີ່ນ້ອງເອີຍ, ຕົກຈົນວ່າແທບຈະຄູ່ມື້ເລີຍທາງບ້ານຂອງບ່າວລຳນີ້. ບາງມື້ກໍແຮງ ບາງມື້ກໍບໍ່ແຮງ, ແຕ່ໃນມື້ທີ່ບ່າວລຳອອກມາເບິ່ງເຂົ້ານີ້ ກໍຄືຝົນຍັງບໍ່ທັນຕົກເດີ, ຕົກກໍຕົກແຕ່ຊ່ວງຕອນກາງຄືນພຸ້ນແຫຼະພີ່ນ້ອງ. ເຂົ້ານາແກ້ງວັງແຂ້ປີນີ້ກໍງາມພໍສົມຄວນຢູ່ເດ້ພີ່ນ້ອງເອີຍ. ກໍຊິມາລຸ້ນນຳກັນນີ້ເນາະທຸກຄົນເນາະ, ຕອນທີ່ວ່າເຮົາເກັບກ່ຽວຊິໄດ້ຜົນຜະລິດຫຼາຍສ່ຳໃດ. ເຂົ້າຕັ້ງຕົ້ນແບບນີ້ຊົງຊິມີປາຍເນາະທຸກຄົນເນາະ.